ວ ຕໍ່. ສະບາຍດີຊາວໜຸ່ມລາວບັນດາເຜົ່າ, ສະດີທ່ານຜູ້ຊົມ, ມາພົບກັນອີກໃນລາຍການບົດບາດ ແລະ ສິດໜ້າທີ່ຂອງຊາວໜຸ່ມລາວ ຜູ້ເຊິ່ງຈະກຳພວງມາໄລຂອງຊາດລາວເຮົາໃນອະນາຄົດ. ເຮົາຢາກບອກກັບຊາວໜຸ່ມລາວເຮົາທຸກໆຄົນ, ທ່ານຮູ້ຈັກແລ້ວບໍ່ວ່າ ດຽວນີ້ທ່ານ ທອງລຸນ ສີສຸລິດ ໄດ້ກະຕຽມຝຶກລູກຊາຍເພິ່ນ ທ້າວ ທອງລີ ສີສຸລິດ ເຂົ້າມາເປັນຫົວໜ້າຊາວໜຸ່ມລາວ ເພື່ອຄວບຄຸມຊາວໜຸ່ມລາວ ບໍ່ໃຫ້ມີແນວຄິດ ແລະ ພຶດຕິກຳເສລີປະຊາທິປະໄຕທີ່ຊາວໜຸ່ມລາວເຮົາຄວນມີ. ແລະ ຄົນຜູ້ນີ້ແຫຼະຈະລຽນແຖວສືບທອດຂຶ້ນມາເປັນຜູ້ນຳລາວອີກຕໍ່ໄປ. ພວກເຮົາກໍຈະໝົດຫວັງຕາມເຄີຍ. ສາຍສີພັນດອນ, ສາຍພົມວິຫານ ແລະ ອື່ນໆ ກໍຈະຊ່ວງຊິງກັນຂຶ້ນຢູ່ຕະຫຼອດຊາດຊົ່ວກາລະນານ. ໂດຍສະເພາະພວກສາຍເລືອດຫວຽດນາມຂຶ້ນມາແຮງ, ຊິດຶງພວກເຮົາໄປເປັນຂ້ອຍຂ້າຫວຽດອີກ. ພວກເຮົາທີ່ເປັນສາຍເລືອດລາວລູກເຂົ້າໜຽວ 100% ນີ້ ກໍຈະບໍ່ມີໂອກາດຂຶ້ນມາເປັນຜູ້ນຳຂອງຊາດລາວເຮົາ ແມ່ນແຕ່ມື້ດຽວຍາມດຽວ. ຄຳວ່າລາວກໍຈະບໍ່ເປັນລາວຈັກເທື່ອ. ຄວາມສະຫງົບສຸກທາງດ້ານແນວຄິດຈິດໃຈກໍຈະບໍ່ເກີດຂຶ້ນກັບພວກເຮົາຈັກເທື່ອ. ພວກເຮົາຕັ້ງໃຈຮ່ຳຮຽນຈົບຂັ້ນໃດ ກໍຈະບໍ່ມີໂອກາດໄດ້ໃຊ້ຄວາມຮູ້ຂອງຕົນເພື່ອເທດຊາດທີ່ແສນຮັກຂອງເຮົາ, ເພາະເຂົາເລືອກເອົາແຕ່ລູກພັກ, ຫຼານພັກຂອງພວກເຂົາ. ພວກເຮົາຫຼາຍຄົນຮຽນຈົບປະລິນຍາຕີ, ປະລິນຍາໂທແລ້ວ ກໍບໍ່ມີວຽກເຮັດ, ໄດ້ໄປເຮັດວຽກເປັນຂ້ອຍເຂົາຢູ່ເມືອງໄທພຸ້ນ. ກຽດສັກສີຂອງປະລິນຍາແມ່ນບໍ່ມີຈັກໜ້ອຍ. ພວກເຮົາຊາວໜຸ່ມລາວຄວນຄິດໃຫ້ດີເດີ້. ຕໍ່ແຕ່ນີ້ພວກເຮົາຄວນຕັ້ງຄຳຖາມທ່ານ ທອງລຸນ ສີສຸລິດ ເບິ່ງດູວ່າ ເຈັກຈີນເຂົ້າມາຢູ່ເມືອງລາວເຕັມບ້ານເຕັມເມືອງ, ຍາດແຍ່ງອາຊີບຂອງຄົນລາວໃນປັດຈຸບັນນີ້, ຊິປ່ອຍໃຫ້ເຂົາຢູ່ໄປຮອດມື້ໃດ? ເຂົາເຂົ້າມາຖືກຕ້ອງຕາມກົດໝາຍແລ້ວບໍ? ດຽວນີ້ສິດຂອງພວກຈີນນີ້ມັນເໜືອກວ່າຄົນລາວຫຼາຍທີ່ສຸດ. ແລ້ວພັກລັດຮູ້ຢູ່ບໍ? ພັກລັດຊິແກ້ໄຂແນວໃດ? ຈະປ່ອຍໃຫ້ເປັນໄປຄືແນວນີ້ບໍ? ຂໍຖາມແດ່. ການສຳປະທານທີ່ ແລະ ສະຖານທີ່ບ່ອນນັ້ນບ່ອນນີ້ ມັນເກີດຜົນເປັນເສດຖະກິດຂອງຊາດຢູ່ບໍ? ຖ້າເປັນ, ເປັນຫຍັງເສດຖະກິດລາວເຮົາຈຶ່ງຕົກ? ເງິນກີບເປັນຫຍັງຈຶ່ງເຟີ້? ເວົ້າໃຫ້ຊາວໜຸ່ມພວກເຮົາຮູ້ນຳແດ່ໄດ້ບໍ? ການຂຸດຄົ້ນແຮ່ທາດຕ່າງໆທົ່ວປະເທດນີ້ ພວກຊາວໜຸ່ມແນມເຫັນວ່າບໍ່ຄຸ້ມຄ່າເດີ້.